ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຄູອໍລະດາເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ຄລິບນີ້ຄູອໍມາຢູ່ທີ່ປະເທດໄທ. ຢ່າຟ້າວເບື່ອກັນເດີ້ ຖ້າຍາມໃດກໍຢູ່ແຕ່ປະເທດໄທເນາະ. ຕອນນີ້ຄູອໍຢູ່ໜ້າໂຮງພະຍາບານ. ຄູອໍຈະມາເຮັດຫຍັງຢູ່ບ່ອນນີ້ເນາະ ໂຮງພະຍາບານສົມເດັດພະຍຸລາດຊຽງຂອງ. ຖ້າຄູອໍອ່ານຜິດກໍຕ້ອງຂໍໂທດຂໍອະໄພນຳເນາະທຸກຄົນ. ຝາກພໍ່ແມ່ພີ່ນ້ອງ ຝາກທຸກຄົນ ຜູ້ທີ່ຍັງບໍ່ໄດ້ກົດຕິດຕາມ ຂໍກົດຕິດຕາມເປັນກຳລັງໃຈໃຫ້ຄູອໍແດ່ເນາະ, ກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ ເພື່ອຈະບໍ່ພາດຄລິບຂອງຄູອໍເນາະ. ຝາກກົດໄລ ກົດແຊ ຄອມເມັນ ທັກທາຍຄູອໍແດ່. ຄລິບນີ້ກໍມາຂໍກຳລັງໃຈເນາະທຸກຄົນ ເນື່ອງຈາກວ່າສະສົມມາດົນແລ້ວເນາະ ຄູອໍອົດບໍ່ໄດ້ເນາະ ຄູອໍຈຶ່ງມາເນາະ ຕັດສິນໃຈຄັ້ງຍິ່ງໃຫຍ່ເລີຍເນາະ ມາທີ່ໂຮງໝໍປະເທດໄທ ເພື່ອມາກວດ. ເຊິ່ງຄູອໍເປັນໂລກເນາະ ໂລກໜຶ່ງທີ່ຄູອໍອົດທົນກັບໂລກນີ້ມາດົນຫຼາຍປີແລ້ວເນາະທຸກຄົນ. ເຊິ່ງຄູອໍກໍອົດມາຈົນສຸດທ້າຍໜັກອົດບໍ່ໄຫວເນາະ ຈຶ່ງຂ້າມມາຝັ່ງໄທເນາະ ຂ້າມແມ່ນ້ຳຂອງ ແມ່ນ້ຳຂອງເນາະ ຂ້າມແມ່ໂຂງ ມາຝັ່ງໄທເພື່ອຈະມາກວດ. ສະນັ້ນ ຄູອໍກໍຝາກທຸກຄົນເນາະ ໃຫ້ກຳລັງໃຈຄູອໍ ສະໜັບສະໜູນຊ່ອງຂອງຄູອໍ ໂດຍການບໍ່ຂ້າມໂຄສະນາເນາະທຸກຄົນ. ຝາກເບິ່ງໂຄສະນາຊ່ອງຂອງຄູອໍໃຫ້ຈົບເນາະ, ຝາກກົດໄລກົດແຊໃຫ້ຄູອໍແດ່. ນີ້ກໍເປັນຄັ້ງທີ່ນັບບໍ່ຖ້ວນຊະວ່າມາປະເທດໄທເນາະ, ແຕ່ວ່າມາໂຮງໝໍແຫ່ງນີ້ ຕັ້ງແຕ່ຄູອໍມາໂຮງໝໍແຫ່ງນີ້ ຄັ້ງແລກ ຄັ້ງທຳອິດກໍຄືຕອນມາທຳໝັນ ຖ້າວ່າພາສາຂອງຄູອໍເນາະ ກໍວ່າມາທຳໝັນ, ຖ້າວ່າບໍ່ສຸພາບ ຄູອໍກໍຕ້ອງຂໍໂທດຂໍອະໄພນຳເນາະ. ຝັ່ງບ້ານຄູອໍເອີ້ນວ່າທຳໝັນ. ຕອນນັ້ນແມ່ມີນ້ອງຊາຍ ລູກຊາຍຂອງເພິ່ນເນາະ ລູກສຸດທ້ອງ ຄົນສຸດທ້ອງ ຄືນ້ອງຊາຍຄູອໍເນາະ ນ້ອງຊາຍຄົນສຸດທ້າຍ ນ້ອງຊາຍຄົນເລັກທີ່ຄູອໍກຳລັງສົ່ງຮຽນໃນຕອນນີ້ເນາະ ມາທຳໝັນຢູ່ຝັ່ງໄທ. ແລ້ວກະຄັ້ງທີສອງກໍຄືຄູອໍມາເອັກຊະເຣທ້າວເນາະ ເຊິ່ງຄູອໍຂໍ້ເທົ້າພິກ ແລ້ວກະມາເອັກຊະເຣຢູ່ຝັ່ງໄທ. ຄັ້ງທີສາມກໍຄືມາກວດໂລກກະເພາະກັບເພື່ອນ ແລ້ວກະຄູອໍກໍເປັນໂລກກະເພາະ ແລ້ວກະເພື່ອນກໍເປັນໂລກກະເພາະ ຄູອໍເປັນໂລກຄຽດ ເປັນໂລກຄຽດ ເປັນໂລກຄຽດແບບຈົນກະທົບເຖິງເປັນໂລກກະເພາະ ໂລກກະເພາະແລ້ວເຈັບກະເພາະກໍອົດບໍ່ໄດ້ ນີ້ແຫຼະທຸກຄົນ ກໍເລີຍ ເພື່ອນກໍມາກວດພ້ອມກັບເພື່ອນ. ແລ້ວຄັ້ງນີ້ຄູອໍມາກວດ ຄູອໍເປັນໂລກກ່ຽວກັບຫົວໃຈນີ້ແຫຼະເນາະ ກ່ຽວກັບໂລກຫົວໃຈເນາະ ເຊິ່ງຄູອໍຮູ້ສຶກວ່າເປັນຕັ້ງແຕ່ອາຍຸ 12 13 ປີແລ້ວເນາະ. ແລ້ວກະຊ່ວງນັ້ນກະບໍ່ໜັກ ແລ້ວມາຫຼັງໆສະສົມມາເລີ່ມໜັກ ຮູ້ສຶກວ່າຫຼາຍຂຶ້ນໜ້ອຍໜຶ່ງ ຄືຕອນຄູອໍເສັງບໍ່ໄດ້ບັນຈຸ ແລ້ວກະເປັນອາສາສະໝັກໄດ້ 4-5 ປີ ແລ້ວກະມີໂລກຄຽດ ມາໂຮງໝໍ ມາຄລີນິກຝັ່ງໄທຕະຫຼອດທຸກຄົນ ແລ້ວກະມາເນາະ ແລ້ວກະມື້ນີ້ຄູອໍກໍມາກວດເນາະ ກໍເລີຍໄດ້ມາຍື່ນເອກະສານເນາະ ຍື່ນເອກະສານແລ້ວກໍມາກວດ ເຂົາເອີ້ນວ່າວັດຄວາມດັນເນາະ ແລ້ວກໍວັດຄວາມດັນ ແລ້ວກໍວັດນ້ຳໜັກເນາະ ຊັ່ງນ້ຳໜັກ ຝັ່ງລາວເອີ້ນວ່າຊັ່ງນ້ຳໜັກ ເບິ່ງຄູອໍມາຊັ່ງນ້ຳໜັກ ເບິ່ງວ່າຈະຂຶ້ນຫຼາຍບໍ່ເນາະ. ເຊິ່ງເປັນຄັ້ງທຳອິດເລີຍທີ່ຄູອໍມາກວດໂລກນີ້ ໂລກຫົວໃຈນະທຸກຄົນ. ແລ້ວກະຄູອໍກະລຸ້ນຢູ່ວ່າ ຊິເປັນແນວໃດເນາະ. ນີ້ກໍຄືບ່ອນທີ່ວ່າເຮົາຍື່ນເອກະສານ ຫຼືວ່າພາສປອດເນາະ. ສ່ວນຫຼາຍກໍມີແຕ່ຄົນລາວເນາະ, ກໍເຫັນຄົນລາວເນາະ, ຄົນໄທກໍມີເນາະ. ຄົນລາວເດ້ ຄົນໄທໄດ້ກວດແລ້ວເນາະ, ເຮົາກໍຖ້າເນາະ, ເຮົາໄດ້ບັດຄິວແລ້ວເນາະທຸກຄົນ. ໄດ້ບັດຄິວມາຮຽບຮ້ອຍ ແລ້ວເຮົາກໍອອກມາຢູ່ນອກ ສູດບັນຍາກາດອາກາດຢູ່ນອກ ມາຊອກກິນເຂົ້າເນາະ, ເພາະວ່າຕອນເຊົ້າກໍຢ້ານວ່າຊິໄດ້ເຈາະເລືອດ ແລ້ວກະສຸດທ້າຍບໍ່ໄດ້ເຈາະເລືອດເນາະ, ເພາະວ່າມາກວດເປັນໂລກເນາະ, ຜູ້ອອກກະຍັງບໍ່ໄດ້ຖາມເນາະ, ກວດກັບຫົວໃຈນີ້ແຫຼະ. ແລ້ວຫິວເຂົ້າເນາະ, ຫຼັງຈາກທີ່ວ່າໄດ້ບັດຄິວແລ້ວ ໃກ້ຈະທ່ຽງແລ້ວກະ ທ່ານໝໍເພິ່ນກໍວ່າອອກມາຊອກກິນເຂົ້າກ່ອນເນາະ, ແລ້ວເພື່ອວ່າກິນເຂົ້າແລ້ວກະກັບໄປຖ້າ ນັ່ງລໍຖ້າຄິວຫັ້ນນະ, ກະອອກມາກິນເຂົ້າ ຊອກກິນເຂົ້າ. ກະບໍ່ໄດ້ໄປໄກເນາະ, ຢູ່ໃກ້ໆກັບໂຮງໝໍນີ້ແຫຼະເນາະ, ຕິດກັບໂຮງໝໍ. ເຮົາກໍມາກິນເຂົ້າ, ກິນເຂົ້າແລ້ວກໍເຂົ້າໄປຂ້າງໃນເນາະ, ໄປລໍຖ້າກວດ. ເຊິ່ງຜູ້ອອກກໍໄດ້ຖາມໝໍເນາະ ວ່າກວດຫັ້ນ ອາການຂອງຜູ້ອອກ, ຜູ້ອອກກໍໄດ້ເລົ່າໃຫ້ທ່ານໝໍເນາະ, ຜູ້ວ່າ ເຂົາເອີ້ນວ່າວິນິດໄສໂລກຫັ້ນນະເນາະ. ຫຼັງຈາກທີ່ວ່ານັ່ງຖ້າເນາະ ແລ້ວກະໄດ້ບັດຄິວຕັ້ງແຕ່ເຊົ້າຈົນບ່າຍເລີຍທຸກຄົນ, ເພາະວ່າຄົນຫຼາຍໆ ເພາະວ່າຄົນລາວເຮົານິຍົມມາຮັກສາຝັ່ງໄທຫັ້ນນະທຸກຄົນ. ເຈັບເປັນຫຍັງໜ້ອຍໜຶ່ງກໍມາຮັກສາໂຕຢູ່ຝັ່ງໄທເນາະ. ຕອນນີ້ກໍບ່າຍແລ້ວເນາະ 13 ໂມງ 42 ນາລິກາ ຍັງບໍ່ໄດ້ຖືກເອີ້ນເທື່ອນະທຸກຄົນ, ເພາະວ່າຕ້ອງໄດ້ຖ້າຄິວເດ້ເນາະ, ເພາະວ່າຝັ່ງໄທເຮົາຈະຕ້ອງຖ້າຄິວ ແລະ ແທ້ຄິວກໍຄືຄິວເນາະ, ບໍ່ສາມາດທີ່ວ່າຈະລັດຄິວກັນໄດ້ໄດ໋ທຸກຄົນ. ເຮົາຕ້ອງປະຕິບັດຕາມຄິວເນາະ. ເຮົາມາເຊົ້າ ເຮົາກໍຈະໄດ້ຄິວເຊົ້າ, ຂະໜາດມາເຊົ້າໄດ໋ນີ້ເນາະ ເຮົາຍັງຖ້າຄິວຄືແບບຍາວເລີຍ ເພາະວ່າຄົນຫຼາຍເນາະ, ມາໂຮງໝໍເນາະ ຕ້ອງທຳໃຈໜ້ອຍໜຶ່ງ ເພາະວ່າຄົນຫຼາຍ. ຖ້າມີແຕ່ພີ່ນ້ອງຝັ່ງໄທເນາະ, ຖ້າມີແຕ່ຄົນໄທກໍອາດຈະໄດ້ໄວຢູ່. ອັນນີ້ມີທັງຄົນລາວ ມີທັງຄົນໄທຫັ້ນນະ, ສ່ວນຫຼາຍກໍຄົນລາວເນາະ ຫຼາຍ ຫຼາຍ ທີ່ວ່າມາຮັກສາສຸຂະພາບຢູ່ຝັ່ງໄທຫັ້ນນະ. ກໍນັບຖືນ້ຳໃຈຄົນໄທເນາະ, ນັບຖືນ້ຳໃຈໝໍຢູ່ຝັ່ງໄທ ຄືແບບມີຄວາມອົດທົນເນາະ, ຄືແບບຂໍມາສັງເກດເບິ່ງ ໂອ້ ຄົນລາວ ຄືແບບບາງຄົນເຂົາກໍບໍ່ຮູ້ຫຍັງຫັ້ນນະ, ແບບຄົນໄທ ຫຼືວ່າໝໍໄທກໍຈະມີການແນະນຳເນາະ ຫຼາຍໆສິ່ງຫຼາຍໆຢ່າງຫັ້ນນະ. ພໍມາສັງເກດເບິ່ງ ໂອ້ ເຮົາມີຄວາມເຈັບຄວາມເປັນຫັ້ນນະ, ເຮົາມາຢູ່ໂຮງໝໍໄທນີ້ຮູ້ສຶກວ່າຫາຍເລີຍ ອັນເຈັບຫັ້ນ ບໍ່ຮູ້ວ່າເຮົາເຈັບຫຍັງນະທຸກຄົນ. ຄືແບບເຂົາເວົ້າດີໆໃສ່ເຮົາຫັ້ນນະ, ກໍຖາມເນາະ ລາຍລະອຽດວ່າ ເຈັບຫຍັງ ເປັນຫຍັງຫັ້ນນະ. ຫຼັງຈາກນັ້ນຄູອໍກໍໄດ້ຕວດເນາະທຸກຄົນ, ໄດ້ຕວດແລ້ວ ໝໍເພິ່ນກໍເວົ້າເນາະວ່າຄູອໍເປັນໂລກນີ້ ເປັນໂລກແພນິກ ກ່ຽວກັບກັງວົນເນາະ. ຄູອໍກໍອະທິບາຍສາເຫດທີ່ວ່າຄູອໍມາ ກໍຄືເຈັບກ່ຽວກັບຫົວໃຈນີ້ແຫຼະເນາະ. ຄູອໍກໍບໍ່ຊ່າງຊິເວົ້າຍາວເນາະ ກ່ຽວກັບຫົວໃຈ, ຄູອໍບໍ່ຢາກຈະເປີດເຜີຍວ່າ ຖ້າວ່າເຮົາເວົ້າກ່ຽວກັບໂລກຂອງເຮົານີ້ ຖ້າວ່າຄົນທີ່ວ່າບໍ່ມັກເຮົາຫັ້ນນະ ອາດຈະເຮັດໃຫ້ເຮົາເສຍສະຕິ ຫຼືວ່າເຮັດໃຫ້ເຮົາມີໂລກນີ້ກຳເລີບຂຶ້ນມາຫັ້ນນະ ໄດ້ຫັ້ນນະທຸກຄົນເນາະ. ຄູອໍກໍຈະບໍ່ເວົ້າຫຼາຍເນາະ ສິ່ງທີ່ວ່າຄູອໍເປັນຫັ້ນນະ. ແລະ ໝໍເພິ່ນກະນັດໃຫ້ຄູອໍມາອີກຫັ້ນນະທຸກຄົນ, ມາວັນທີນີ້ ວັນທີນີ້ເນີ ເພິ່ນກະນັດເນາະ. ຄູອໍກະໄດ້ຢາມາແລ້ວກະ ຄູອໍກະ ນີ້ ຢາທີ່ຄູອໍໄດ້ເນາະທຸກຄົນ. ຄູອໍຢ້ານວ່າລາຄາມັນຈະສູງນະທຸກຄົນ, ລາຄາບໍ່ໄດ້ສູງຢ່າງທີ່ຄູອໍຄິດເນາະ. ຄູ ອໍເປັນຄົນໜຶ່ງທີ່ວ່າເປັນຄົນທີ່ຄິດຫຼາຍ ຂີ້ກັງວົນຫັ້ນນະທຸກຄົນ ກັບເປັນກ່ຽວກັບຫົວໃຈນີ້ເນາະ. ອໍຈະບໍ່ເວົ້າຫຍັງຫຼາຍເນາະ ຄືຂອບຄຸນ ແລ້ວກະຂອບໃຈພີ່ນ້ອງຊາວໄທ ແລ້ວກະທ່ານໝໍທາງຝັ່ງໄທເນາະ ທີ່ໃຫ້ຄຳປຶກສາ ໃຫ້ຄຳແນະນຳ. ທ່ານໝໍເພິ່ນກໍວ່າດີແລ້ວທີ່ມາຫາພວກເຮົາ ເພິ່ນວ່າຈັ່ງຊີ້. ໂອ້ ກໍຮູ້ສຶກດີໃຈເນາະ ແລ້ວກໍຂອບຄຸນທ່ານໝໍ ຄືແບບບໍ່ຮູ້ຈະຂອບຄຸນແນວໃດອີກຫັ້ນນະ ຄືວ່າຮູ້ສຶກດີໃຈເນາະ ທີ່ມາໂຮງໝໍແຫ່ງນີ້ນະ ຮູ້ສຶກວ່າເຮັດໃຫ້ເຮົາຮູ້ສຶກແບບອົບອຸ່ນເນາະ ແລ້ວກໍຮູ້ສຶກອາການທີ່ວ່າເຈັບ ກໍຮູ້ສຶກວ່າຜ່ອນຄາຍດີຂຶ້ນຫຼາຍຫັ້ນນະ. ແລ້ວກໍຕ້ອງຕິດຕາມອາການຂອງຕົວເອງເນາະ ແລ້ວກໍກິນຢາຕາມໝໍສັ່ງຫັ້ນນະທຸກຄົນ. ຄູອໍຂອບຄຸນປະເທດໄທເນາະ ຂອບຄຸນໝໍໄທທີ່ໃຫ້ການຕ້ອນຮັບ ແລ້ວກະຊ່ວຍເຫຼືອຄູສາວລາວຄົນນີ້. ຄ່າຢາບໍ່ໄດ້ແພງເລີຍເນາະ ຕາມທີ່ຄູອໍຄິດວ່າຄ່າຢາຈະແພງເນາະ ຄ່າຢາບໍ່ໄດ້ແພງຢ່າງທີ່ຄິດ. ແລ້ວກະຂອບຄຸນຂອບໃຈເນາະ ໝໍທາງຝັ່ງໄທ. ຫຼັງຈາກນັ້ນທີ່ຄູອໍມາແລ້ວກະແລງແລ້ວເນາະ ຄູອໍກໍອາດຈະໄດ້ຢູ່ເນາະ ຈະໄປເລາະຫາທີ່ພັກທີ່ເຊົ່າເນາະ ເພື່ອວ່າຜ່ອນຄາຍເນາະ ແລ້ວກະຄິດວ່າຈະຢູ່ນີ້ເນາະຄືນໜຶ່ງ ແລ້ວກະຖ້າຫຼານເນາະ ຊິພາຫຼານມາທ່ຽວເດ້ ແລ້ວກະຕາມໝໍສັ່ງເນາະ ແລ້ວກະໃຫ້ຮັກສາ ບໍ່ຕ້ອງໃຫ້ມີຄວາມຄຽດຫຍັງຫຼາຍຢ່າງເນາະ ເພິ່ນກະແນະນຳໃຫ້ຄຳປຶກສາ. ກໍມາເລາະຕະຫຼາດເນາະທຸກຄົນ ມາຖາມລາຄາເຄື່ອງ ພາທຸກຄົນມາເລາະຕະຫຼາດແລງຢູ່ຊຽງຂອງເນາະທຸກຄົນ. ໂອ້ໂຫ ມີໝາກໄມ້ ຄືແບບມີໝາກໄມ້ຫຼາຍຊະນິດໃຫ້ເຮົາເລືອກນະ ໃຫ້ເຮົາເລືອກຊື້. ກໍກະຊື້ເນາະ ເປັນໝາກສະຕໍເບີຣີ ແລ້ວກະມີຫຼາຍໆຢ່າງທີ່ຂໍຊື້ ບາງຢ່າງຂໍກໍບໍ່ຖ່າຍລົງຄລິບເນາະ ແລ້ວກະຂໍກະໃຫ້ທຸກຄົນໄດ້ຊົມເນາະ. ຢູ່ຊຽງຂອງຈະມີບ່ອນໃຫ້ທ່ຽວຊົມຫຼາຍໆບ່ອນເນາະ ແລ້ວກະມີຕະຫຼາດນັດເນາະ ບໍ່ວ່າແຕ່ວັນຫຍັງເນາະ ທີ່ຂໍມານີ້ກະເປັນມື້ທີ່ວ່າຂໍເຂົ້າການ ແຕ່ວ່າຂໍມີຊົ່ວໂມງສອນແຕ່ຊົ່ວໂມງດຽວ ຂໍກະຂອບທາງໂຮງຮຽນເນາະ. ຖ້າວ່າບໍ່ມາວັນເຂົ້າການກະຈະບໍ່ມາຈວບທ່ານໝໍຝັ່ງໄທເນາະ ເພາະວັນສຸກ ວັນເສົາ ວັນທິດ ເຂົາເຈົ້າກໍຈະບໍ່ຢູ່ຫັ້ນນະເນາະ ກໍເລີຍມາວັນເຂົ້າການ. ຄູອໍກໍຂາດໂຮງຮຽນເນາະ ມື້ໜຶ່ງ ແລ້ວກະຂາດຊົ່ວໂມງສອນ 1 ຊົ່ວໂມງເນາະ ເພາະວ່າມື້ທີ່ຄູອໍມາເນາະ ຄູອໍສອນ 1 ຊົ່ວໂມງ ກໍເລີຍຂາດເນາະ 1 ຊົ່ວໂມງ. ອາຫານການກິນ ໂອ້ໂຫ ເບິ່ງອັນໃດກໍເປັນຕາແຊບທຸກຄົນເນາະ. ຄລິບນີ້ກໍຈະມີໃຫ້ທຸກຄົນໄດ້ຊົມແບບນີ້ເນາະ. ເບິ່ງຢູ່ໃສ ຈັງຫວັດໃດກໍຢ່າລືມຄອມເມັນບອກຄູອໍເດີເນາະ. ອາຫານກໍບໍ່ໄດ້ແພງຢ່າງທີ່ຄິດໄດ໋ເນາະທຸກຄົນ. ຖ້າວ່າມີໂອກາດມາທ່ຽວຊຽງຂອງເດ້ເນາະ ມາທ່ຽວຊຽງຂອງແລ້ວກໍຢ່າລືມຂ້າມໄປຝັ່ງລາວເນາະ ມາທ່ຽວຝັ່ງລາວແດ່ເດີ. ແນວໃດກໍຝາກທຸກຄົນກົດຕິດຕາມເປັນກຳລັງໃຈໃຫ້ຄູອໍ ຄູສາວລາວຄົນນີ້ເນາະ. ກົດໄລກົດແຊ ຄອມເມັນຕຳໜິຕິຊົມຄູອໍໄດ້ເນາະ ແລ້ວກະສາມາດໃຫ້ຄຳແນະນຳຄູອໍໄດ້ເນາະ ກ່ຽວກັບການຮັກສາສະພາບຈິດໃຈ ແລ້ວກະກ່ຽວກັບຫົວໃຈນີ້ແຫຼະ ກ່ຽວກັບໂລກຫົວໃຈ ກ່ຽວກັບຫົວໃຈນີ້ແຫຼະ. ຄືຄູອໍນະ ຄົນທີ່ເວົ້າບໍ່ມ່ວນ ຫຼືວ່າຕະຄອກເນາະ ພາສາໄທເອີ້ນວ່າຕະຄອກ ເວົ້າສຽງດັງ ເວົ້າບໍ່ມ່ວນນີ້ ຄູອໍ ມັນຈະເກີດໃຫ້ວິຕົກກັງວົນ ແລ້ວກໍກະທົບເຖິງຈິດໃຈເນາະ ສະພາບຈິດໃຈ ຮູ້ສຶກວ່າ ຢ່າງສະພາບຈິດໃຈຂອງຄູອໍຕອນນີ້ຄືເຖິງພາວະໜັກເນາະ ກໍເລີຍຕັດສິນໃຈມາໂຮງໝໍ ຫຼືວ່າໂຮງພະຍາບານທາງຝັ່ງໄທຫັ້ນນະທຸກຄົນ. ຖ້າບໍ່ໜັກ ເຖິງບໍ່ຂັ້ນໜັກ ບໍ່ຍ່ຳແຍ່ແທ້ໆ ຄູອໍບໍ່ມາເນາະ ຄູອໍຄິດວ່າຈະບໍ່ມາເນາະ. ບາງຄືນນີ້ນອນບໍ່ຫຼັບ ຄືນໜຶ່ງນີ້ບາງເທື່ອກໍນອນຊົ່ວໂມງສອງຊົ່ວໂມງ ບາງເທື່ອກໍບໍ່ຮູ້ວ່າຊິເຮັດແນວໃດຫັ້ນນະ ຕັດສິນໃຈຍາກ ເພາະວ່າຄູອໍກໍບໍ່ຮູ້ວ່າຈະໄປປຶກສາຜູ້ໃດເນາະ ແລ້ວກະບໍ່ໄດ້ບອກພໍ່ບອກແມ່ ກໍຢ້ານເພິ່ນຈະເປັນຫ່ວງ ຢ້ານເພິ່ນຈະກັງວົນເນາະ ເພາະວ່າເສົາຫຼັກກໍຄືຕົວເອງເນາະ ແລ້ວກະເຄີຍບອກນ້ອງຊາຍແລ້ວ ແຕ່ວ່າບໍ່ໄດ້ບອກວ່າເຖິງຂັ້ນໜັກ ຢ້ານນ້ອງຊາຍຈະກັງວົນເນາະ. ຖ້າວ່ານ້ອງໆ ຫຼືວ່າພໍ່ແມ່ໄດ້ເຫັນຄລິບນີ້ ກໍອາດຈະຮູ້ແລ້ວວ່າລູກເປັນໂລກນີ້ຫັ້ນນະ. ໝໍກໍບອກວ່າເປັນໂລກແພນິກ ແລ້ວກະກໍຈະບອກແຕ່ສ່ຳນີ້ເນາະ ກໍຈະບໍ່ບອກຫຼາຍ ເພາະວ່າເຫດການ ແລະ ຄວາມຮູ້ສຶກ ແລະ ອາການທີ່ຄູອໍເຈີໃນຕອນນີ້ ມີແຕ່ຄູອໍຄົນດຽວທີ່ຮູ້ເນາະ ແລ້ວກະບາງອາການທີ່ຄູອໍເລົ່າໃຫ້ທ່ານໝໍເພິ່ນຟັງຫັ້ນນະ ກໍອາດຈະບໍ່ໝົດເນາະ ເພາະວ່າຄູອໍກະບາງເທື່ອກະມັນຫຼາຍສິ່ງຫຼາຍຢ່າງນະ ມັນມາກະທົບກັບຈິດໃຈເນາະ ຄູອໍກະບໍ່ສາມາດທີ່ຈະເວົ້າອອກໝົດ ບາງເທື່ອກະລືມແດ່ຫັ້ນນະ ອາດຊິເວົ້າ ບາງເທື່ອກະລືມ ແລ້ວບາງເທື່ອກະມານັ່ງຄິດ ອໍ ເຮົາລືມເວົ້າຫັ້ນນະ ມັນເປັນແນວນີ້ເນາະທຸກຄົນ. ກໍຄືຄິດວ່າຕ້ອງໄດ້ມາປຶກສາໝໍເນາະ ຂໍຄຳແນະນຳຈາກທ່ານໝໍ ແລ້ວທ່ານໝໍເພິ່ນກະໃຫ້ຄູອໍມາຕໍ່ຢາຢູ່ຝັ່ງໄທເນາະ ທຸກໆອາທິດ ຫຼືວ່າຊ່ວງນີ້ກະບໍ່ໄດ້ເປັນອາທິດເນາະ ເພາະວ່າກະຕາມທີ່ຄູອໍໄລ່ມາເປັນ 2 ອາທິດເນາະ ເຖິງຈະໄປອີກເທື່ອໜຶ່ງຫັ້ນນະ ໄປຕິດຕາມອາການຂອງຄູອໍເອງເນາະ. ນີ້ກໍຈະເປັນສິ່ງທີ່ວ່າຄູອໍຕ້ອງໄດ້ປະຕິບັດກັບຕົວເອງ ຫັນມາຮັກຕົວເອງໃຫ້ຫຼາຍກວ່າທີ່ຜ່ານມາເນາະ ຮັກຄົນອື່ນ ໃສ່ໃຈຄົນອື່ນຫຼາຍ ຈົນລືມຮັກຕົວເອງເນາະ ຈົນເກີດມາສິ່ງທີ່ຄູອໍບໍ່ຄາດຄິດວ່າຊັ້ນຊະ ເກີດມານຳຄູອໍ ຈົນບາງເທື່ອນີ້ເກືອບຈະເອົາຊີວິດບໍ່ລອດຫັ້ນນະເນາະ. ເຊິ່ງມັນໜັກແລ້ວ ຄູອໍຈຶ່ງຕັດສິນໃຈມາເນາະ ມາກວດ ແລ້ວທ່ານໝໍເພິ່ນກະດີໃຈເນາະ ທີ່ຄູອໍມາທັນຫັ້ນນະ ແບບດີແລ້ວທີ່ວ່າມາປຶກສາ ມາເລົ່າໃຫ້ທ່ານໝໍເພິ່ນຟັງເນາະ. ຄູອໍຄິດວ່າຕໍ່ໄປເນາະ ແລະ ຄູອໍກໍຢາກຝາກວ່າ ສິ່ງແບບນີ້ບໍ່ຄວນເກັບໄວ້ຄົນດຽວເນາະ ເຮົາຄວນທີ່ຈະກັບມາຮັກຕົວເອງເນາະ ໃຫ້ຄວາມສຳຄັນກັບຕົວເອງໃຫ້ຫຼາຍໆເນາະທຸກຄົນ. ສຳລັບຄລິບນີ້ ຄູອໍຝາກທຸກຄົນກົດຕິດຕາມເປັນກຳລັງໃຈໃຫ້ຄູອໍແດ່. ສຳລັບຄລິບນີ້ ຄູອໍຈະຕ້ອງຈົບຄລິບພຽງສ່ຳນີ້ກ່ອນ. ພົບກັນຄລິບໜ້າ. ສຳລັບຄລິບນີ້ຕ້ອງກ່າວຄຳວ່າສະບາຍດີ. ພົບກັນຄລິບໜ້າ. ບາຍບາຍ.